ກໍໄດ້ ສີ່ທ່ານເນາະ ສີ່ນ້ອງນາງສາວຍ່າງອ້ອມຕັ່ງ ຂ້າພະເຈົ້ານັບໜຶ່ງ ສອງ ສາມ ນັ່ງລົງ ຜູ້ໃດນັ່ງຕັ່ງແລ້ວກໍຫຼິ້ນຕໍ່ ເຫຼືອຜູ້ສຸດທ້າຍ ຂ້າພະເຈົ້າມອບເຄື່ອງໃຫ້ເລີຍເນາະ. ເອົາ ຍ່າງມາທາງນີ້ເລີຍນະ ປິ່ນໜ້າອ້ອມທາງນີ້ເລີຍເນາະ. ເອົາ ຢ່າຕຳກັນ ປິ່ນໄປລວງດຽວ. ເອົາ ຂ້າພະເຈົ້າຈະນັບໜຶ່ງ ສອງ ສາມ ແລ້ວກໍນັ່ງເນາະ. ໜຶ່ງ ຍ່າງ ຍ່າງ ຍ່າງກ່ອນເນາະ ຍ່າງ ຍ່າງ ແນກົ້ນສະໂລດ ປານລູກກະສຸນໂລດເນາະ. ໜຶ່ງ ສອງ ສອງເຄິ່ງ ຢ່າຟ້າວ ມັນສອງຫ້າແລ້ວ ຈະໄປເອົາແລ້ວເນາະ. ໂອ້ຍ ເອົາ ນັບຕື່ມ ນັບຕື່ມ. ໜຶ່ງ ສອງ ສາມ ນັ່ງ. ສອງຄົນນີ້ຜູ້ໃດນັ່ງກ່ອນ? ຜູ້ໃດນັ່ງກ່ອນ? ຂໍສຽງດັງໆນະ ຜູ້ໃດນັ່ງກ່ອນ? ໂອ້ ບໍ່ໄດ້ຍິນເລີຍ ເປົ່າອັນ ຕອບ ເອີ້ນແມ່ນຫຍັງເກາະ ເປົ່າຍິງສຸເນາະ ຫຼືວ່າອັນ ໂອ້ຍ ຂ້າພະເຈົ້າບໍ່ຮູ້ທັນຄົນຊຶກຂອງເຮົາເອີ້ນເປົ່າຫຍັງ ຕີຊຸ້ມ ຕີຊຸ້ມ. ເອົາລຸກຂຶ້ນກ່ອນເນາະ ຕີຊຸ້ມກ່ອນວ່າຊັ້ນ. ສອງສາວ ສອງສາວນີ້ຕີຊຸ້ມກັນກ່ອນເນາະ ຕີຊຸ້ມກັນກ່ອນ. ຜູ້ໃດຊະນະແລ້ວກໍແຂ່ງຕໍ່ນະ ເພາະວ່າອັນກຳມະການກໍຫຼຽວໜ້າອອກໄປບໍ່ເຫັນເນາະ. ນັບ ໜຶ່ງ ສອງ ສາມ ຮຶບ ເອົາ ນັ່ງຢືນຢູ່ພີ້ຖ້າກ່ອນເນາະ. ສາມຄົນສອງຕັ່ງວ່າຊັ້ນ ປານຊິງຜູ້ບ່າວໂລດວ່າຊັ້ນ. ເອົາ ຍ່າງຄືເກົ່າເດີ ອີຕາໂຄສົກກໍຊິນັບຄືເກົ່າແລ້ວ ບັດນີ້ກໍໄດ້. ໜຶ່ງ ສອງ ສອງແປດ ຢ່າຟ້າວ ຮອດແຕ່ສອງແປດ ບໍ່ຮອດສາມ. ເອົາ ນັບຕໍ່ ໜຶ່ງ ສອງ ສາມ ນັ່ງ. ເອົ້າ ຜູ້ໃດນັ່ງກ່ອນ? ຜູ້ໃດນັ່ງກ່ອນ? ບໍ່ຮູ້. ສົງໄສຊິໄດ້ຕີຊຸ້ມອີກແລ້ວເນາະ. ອ້າຍ ຕັດສິນຫຍຸ້ງຍາກເລີຍ ຕື່ນເຈົ້າ ອີຕາໂຄສົກກໍໄດ້. ເອົາ ຕີຊຸ້ມ ຕີຊຸ້ມເນາະ ທາງພີ້. ບໍ່ແມ່ນຕີມວຍເດີ ຢ່າຍົກກາຍໃນນີ້ເດີ ຖືກກັນບໍ່ໄດ້ເດີ. ເອົາ ດຽວນັບກ່ອນ ໜຶ່ງ ສອງ ສາມ. ເອົາສອງນິ້ວແມ່ ອັນນີ້ມັນແທງ ມັນບໍ່ແມ່ນຕັດເດີ ນີ້ກໍສອງນິ້ວ ສອງນິ້ວ ບໍ່ເຮັດແນວນີ້ຖືກຕາດຽວ. ເອົາອີກນະ ໜຶ່ງ ສອງ ສາມ ສາມ. ໂອ້ຍ ອີຕາໂຄສົກກໍໄດ້ ໜຶ່ງ ສອງ ສາມ. ນິ້ວດຽວບໍ່ເອົາ ເອົາສອງນິ້ວ ກໍວ່າເອົາສອງນິ້ວຕັດ ອັນນີ້ແທງບໍ່ເອົາ ເອົາຕື່ມນະ. ອັນນີ້ແມ່ນແທງ ເຂົາເອົາສອງນິ້ວຕັດເອົາ ອັນນີ້ແມ່ນເຈ້ຍ ອັນນີ້ຕັດເອົາ. ຮຶບ ຂໍສຽງຕົບມືດັງໆໃຫ້ນ້ອງເສື້ອຂາວ. ຢ່າຟ້າວໄປ ຢ່າຟ້າວໄປ ຢືນໃຫ້ກຳລັງໃຈໝູ່ກ່ອນ. ອ້າຍວ່າແລ້ວບໍ່ຕ້ອງແທງເອົາ ຕັດເອົາເນາະ. ເອົາ ວັນນີ້ຕັ້ງດຽວສອງຄົນເນາະ. ເອົາ ປິ່ນທາງນີ້ເອົາເນາະ ປິ່ນທາງນີ້ເອົາ. ເອົາ ຜູ້ໜຶ່ງມາທາງນີ້ເນາະ ຢືນກົ້ນໃສ່ເລີຍເນາະ ວ່າຊັ້ນ ປິ່ນກົ້ນໃສ່ດີໆເນາະ. ເອົາ ຜູ້ນັ້ນກໍປິ່ນກົ້ນມາ. ຢ່າຟ້າວນັ່ງແມ່ ໂອ້ຍ ແນກົ້ນໃສ່ໂລດ ແນຄືປານອັນກະສຸນນີ້ນະ ແນໃສ່ໂລດ ແນໃສ່ເປົ້າໂລດເນາະ. ຂ້າພະເຈົ້າບໍ່ເບິ່ງ ຂ້າພະເຈົ້ານັບໜຶ່ງ ສອງ ສາມ ແລ້ວນັ່ງພ້ອມກັນ ແຕ່ວ່ານ້ອງຢ່າມາລັກເອົາຕັ່ງອອກເດີ ກົ້ນທີ່ທັງເດີເນາະ. ເອົາ ຂໍສຽງດັງໆໃຫ້ເພິ່ນເດີ. ໜຶ່ງ ສອງ ສອງ ສີ່ ໂອ້ຍ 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 ເນາະ ເນາະ ກໍໄດ້. ເອົາ ສາມ ໜຶ່ງ ຜູ້ໃດນັ່ງກ່ອນ? ຮະ ທໍ່ກັນອີກ. ໂອ້ຍ ຕີຊຸ້ມອີກແລ້ວ. ບໍ່ໄດ້ຕີຫວາ? ໄດ້ຕີກໍຕີຊະ. ເອົາ ບໍ່ໄດ້ຍິນ ອີຕາໂຄສົກຕີບໍ່? ບໍ່. ເອົາ ຊັ້ນຊິຕັດສິນ ຜູ້ໃດເສື້ອຂາວຫຼືເສື້ອດຳ? ດຽວເດີ ຜູ້ໃດວ່າເສື້ອດຳແລ້ວຍົກມືຂຶ້ນສູງໆເດີ. ເສື້ອດຳຍົກມືຂຶ້ນ. ໂອ້ຍ ອີຕາໂຄສົກກະເອົາຍົກຄົນດຽວ ອາຍໝົດ. ເສື້ອຂາວລະເວົ້າດັງໆເດີ ໃຫ້ກຳລັງໃຈດັງໆເດີ. ຂໍສຽງດັງໆ ເສື້ອຂາວໄດ້ບໍ່? ນ້ອງຍອມຈຳນົນລະນ້ອງເອີຍ ອ້າຍຊ່ວຍສຸດຄວາມສາມາດແລ້ວ ໄດ້ແຕ່ສ່ຳນີ້ລະເດີ. ນ້ອງຊິເລືອກເອົາຫຍັງ? ເອົາເສື້ອ ຫຼື ຄັນຮົ່ມ ຫຼືວ່າເອົາໝວກ ຫຼືວ່າເອົາສາຍສະເບົາ? ເອົາຄັນຮົ່ມ ຄັນຮົ່ມເນາະ. ອ້າຍບ່າວເອົາຄັນຮົ່ມມາໃຫ້ຜູ້ສາວ. ຂໍເຊີນຕົວແທນສູນໂທລະສັບດວງໂມບາຍເນາະ ເມືອງຄູນ ມາມອບໃຫ້ໄດ້ເນາະ. ເພິ່ນຢູ່ບໍ່ເນາະ? ສູນໂທລະສັບດວງໂມບາຍເນາະ ສາຂາເມືອງຄູນ. ເນາະ ເອົາເພິ່ນມາທາງຫຼັງເນາະ ເອົາມອບໃຫ້ເລີຍເນາະ. ມອບໃຫ້ເລີຍນະ. ຂໍສຽງຕົບມື